າຍສະບາຍດີເນາະ FC ສາຍເລາະທົ່ງເນາະ ສາຍລົມ ສາຍເລາະ ສາຍນັ່ງຊຸມທັງຫຼາຍເນາະ. ມື້ນີ້ກໍມາພົບມາພໍ້ກັນຄືເກົ່າເນາະ. ມື້ນີ້ມີຂອງຫຼິ້ນມາໃໝ່ມື້ນີ້ ຢູ່ດີໆບໍ່ມັກພີ່ນ້ອງ ຫາເລື່ອງເສຍເງິນ ຫາເລື່ອງເມື່ອຍອີກລະ. ມີຂອງຫຼິ້ນມາໃໝ່ເນາະມື້ນີ້ ນັ້ນກໍຄືຊຸດເສີມເນາະ. ອັນນີ້ເປັນຊຸດເສີມ 24 ແຫວນເນາະ. ມື້ນີ້ດຽວຊິລອງມາໃສ່ຊຸດເສີມເບິ່ງ ມາປ່ຽນໃສ່ຊຸດເສີມກ່ອນ ຊື້ຊຸດເສີມມາໃສ່ເນາະ. ເຫັນເຂົາບອກວ່າມັນແຮງ ແລ້ວກະມັນຕັດລົມດີເນາະ ຕັດລົມສະຖຽນ ເຂົາບອກ ເລີຍລອງຊື້ມາໃສ່ເບິ່ງ. ເປັນຊຸດເສີມ 24 ແຫວນເນາະ. ນີ້ ມັນຊິເປັນເສີມຫ້ອງລົມໄປໃນໂຕນຳເນາະນີ້ເນາະ. ສັ່ງມາລອງເບິ່ງ. ສຳລັບຄົນໃດທີ່ກຳລັງຊິຄິດຊິຊື້ເນາະ ມາເບິ່ງຄລິບເຮົາກ່ອນກໍໄດ້ເນາະ ດຽວຈັ່ງຕັດສິນໃຈເນາະ ເຮົາຊິເທສໃຫ້ເບິ່ງ. ເຂົາລຽງແຫວນມາໃຫ້ຮຽບຮ້ອຍນີ້ ເປັນຂວ້ຳສາມນີ້ ຂວ້ຳສາມ ຫງາຍສາມ ຂວ້ຳສາມ ຫງາຍສາມ ຂວ້ຳສາມ ຫງາຍສາມນະ ຂວ້ຳສາມ ຂວ້ຳສີ່ ຂວ້ຳສີ່ ຫງາຍສີ່ ຂວ້ຳສີ່ ຫງາຍສີ່ ຂວ້ຳສີ່ ຫງາຍສີ່ ຈົນຄົບ 24 ເນາະ. ມັນແມ່ນຂວ້ຳສາມ ຂວ້ຳສີ່. ເສີມຫ້ອງລົມວາວ Z1000 ເນາະນີ້ເນາະ. ໂຕນີ້ມັນຊິເປັນເສີມຫ້ອງລົມໃນໂຕແລ້ວ ເສີມວາວນັ້ນແຫຼະ ແຕ່ວ່າມັນຊິຂະຫຍາຍຫ້ອງລົມ ເຮັດໃຫ້ຫ້ອງລົມໃຫຍ່ຂຶ້ນມາອີກ. ມີນ້ອງຄົນໜຶ່ງເຂົາໃຊ້ຢູ່ເນາະ ເຂົາບອກວ່າຕັດລົມສະຖຽນ ແລ້ວກະແຮງ ເຂົາເວົ້າ. ແຕ່ວ່າໂຫຼດລົມນີ້ຍັງບໍ່ຮູ້ວ່າຊິໂຫຼດຊ້າຫຼືໂຫຼດໄວເນາະ ໂຫຼດລົມ. ເອົາ ດຽວມາເບິ່ງນຳກັນເນາະ ດຽວຊິແກະອອກກ່ອນ ປ່ອຍລົມອອກກ່ອນ ດຽວຈັ່ງມາໃສ່ເບິ່ງນຳກັນ. ຊຸດຖັງຊຸດວາວກໍຊິຖອດອອກມາເນາະ ລົມເຮົາກໍປ່ອຍອອກນະ ດຽວຊິຫັນວາວອອກມາເລີຍບັດນີ້. ນີ້ເນາະ ຊຸດວາວເນາະ ອັນນີ້ຫ້ອງລົມມັນນີ້ ຫ້ອງລົມວາວ Z1000 ປົກກະຕິມັນກໍໃຫຍ່ຢູ່ແລ້ວເນາະ ຫ້ອງລົມໃຫຍ່ຢູ່ ຫ້ອງລົມໃຫຍ່ຢູ່ເນາະ. ຕົວນີ້ເນາະ ຊຸດເສີມມັນຊິເອົາມາໃສ່ວາງ ອັນນີ້ອັນເກົ່າມັນຍັງຫັນອອກ. ດຽວຊິດຶງຊຸດແຫວນອັນເກົ່າອອກມາກ່ອນເນາະ ຫານັອດບໍ່ໄດ້ ຫາກຽວບໍ່ໄດ້ເນາະ ເອົາກຽວນີ້ມາດຶງເອົາກໍໄດ້. ນີ້ ຊຸດແຫວນຊຸດເກົ່າເນາະ ມາເບິ່ງ ມາທຽບໃສ່ກັບຊຸດໃໝ່ ມາທຽບໃສ່ກັບຂອງໂຕແຫວນ 24 ເນາະ ຕ່າງກັນຫຼາຍ ຕ່າງກັນຫຼາຍຂະໜາດເນາະ. ໂຕເກົ່າມັນເປັນແປດແຫວນເນາະ ໂຕນີ້ເປັນ 24 ແຫວນ. ດຽວເຮົາຊິມາໃສ່ເລີຍເນາະ. ກ່ອນເຮົາຊິໃສ່ ເຮົາກໍທານ້ຳມັນກ່ອນເນາະ ທານ້ຳມັນທຳຄວາມສະອາດກ່ອນ ທານ້ຳມັນໃສ່ ເພື່ອກັນສະໜິມກັນ ເວລາເຮົາໃສ່ເຂົ້າໄປມັນຊິມີນ້ຳ ມີນີ້ເນາະ ບໍ່ໃຫ້ນ້ຳມັນມາເກາະມາແກະແທນ. ນ້ຳມັນໂຕນີ້ຊິຊ່ອຍກັນບໍ່ໃຫ້ນ້ຳມາເກາະແຫວນເຮົາຫຼາຍເນາະ. ເຮັດໃຫ້ໂອລິງ ຮັກສາໂອລິງແດ່ນ້ຳມັນ. ອໍ ຢາກອອກຊ້ຳ. ເອົາ ຫຼັງຈາກເຮົາໃສ່ນ້ຳມັນຮຽບຮ້ອຍແລ້ວເນາະ ເຮົາຊິເອົາໂຕນີ້ໃສ່ເຂົ້າໄປເລີຍເນາະ. ໃສ່ເຂົ້າໄປ ຫັນຕົວນີ້ເຂົ້າໄປ. ໂຕຝັ່ງນີ້ເຮົາບໍ່ຈຳເປັນຕ້ອງປິດກໍໄດ້ເນາະ ປົກກະຕິແລ້ວມັນຊິມີຝາປິດຢູ່ນີ້ ເຮົາບໍ່ປິດກໍໄດ້ເນາະ ເພາະວ່າເຂົາເສີມເປັນບາວາວມາແລ້ວເນາະ ວາວມັນຊິມາຄາຢູ່ນີ້ພໍດີເນາະ ບໍ່ໃສ່ກໍໄດ້ ໃສ່ກໍໄດ້ ບໍ່ມີປະໂຫຍດເນາະ ເຂົາເວົ້າ. ຫຼັງຈາກນັ້ນເຮົາກໍມາຫັນເຂົ້າກັບວາວເລີຍ ວາວໂຕ ຫັນເຂົ້າກັບວາວ ເຫັນບໍ່ ມັນຊິເປັນຫ້ອງລົມໃຫຍ່ອອກມາ ຍາວອອກມາກວ່າເກົ່າໜ້ອຍໜຶ່ງ ເປັນເສີມຫ້ອງລົມໃນໂຕເນາະ ຫັນເຂົ້າກັບວາວເລີຍ. ເອົາ ດຽວຊິສູບລົມແລ້ວ ສູບລົມເຂົ້າກ່ອນ ຊິໃສ່ຫຼອດເທສເບິ່ງກ່ອນເນາະ ດຽວຊິລອງສູບລົມເບິ່ງກ່ອນ. ເອົາ ຫຼັງຈາກເຮົາຕັ້ງລົມໄດ້ແລ້ວເນາະ ສູບເບິ່ງ ໃສ່ຫຼອດເທສເບິ່ງນະ ລົມຕັ້ງໄວ້ 12 12 ພໍດີເປະເລີຍບາດນີ້. ດຽວຊິແກະອອກແລ້ວກໍຊິເຕີມລົມເນາະ ດຽວຊິໄປລອງໃຫ້ເບິ່ງ ຊິເຕີມເຂົ້າຖັງໃຫຍ່ບາດນີ້. ເຕີມລົມປະໄວ້ສັກພັກໜຶ່ງນະ ດຽວແກະອອກ ເຕີມເຂົ້າຖັງໃຫຍ່. ຫຼາຍຄົນກໍຄືຊິຕັ້ງເປັນເນາະ ຕັ້ງລົມນີ້ເນາະ. ວິທີຕັ້ງລົມແມ່ນໝູນຕົວນີ້ອອກເນາະ ຖ້າຢາກໃຫ້ລົມອອກແຮງ ໝູນອອກ ໝູນນັອດຕົວນີ້ອອກ ແລ້ວມາຍໂຕນັອດເທິງນີ້ອອກ. ຖ້າຢາກໃຫ້ລົມອອກຄ່ອຍ ໝູນນັອດຕົວນີ້ອອກ ແລ້ວໝູນນັອດໂຕທາງລຸ່ມນີ້ອອກ ແລ້ວໝູນນັອດໂຕເທິງໆນີ້ເຂົ້າເນາະ. ເຮົາຕັ້ງໄວ້ກໍ 12 ເນາະນີ້ ເຮົາປ່ອຍອອກແລ້ວກີ້ນີ້ ປ່ອຍລົມອອກນີ້ ລົມຍັງຢູ່ໃນເຫຼັກນີ້ 12 ນີ້. ເອົາ ດຽວຊິເຕີມເຂົ້າຖັງໃຫຍ່ ແລ້ວຈັ່ງອອກໄປລອງເທສເບິ່ງເນາະ ດຽວຊິເທສໃຫ້ເບິ່ງ. ເອົາ ໃຫ້ມືອາຊີບເພິ່ນລອງເບິ່ງເນາະ ບາດນີ້ເນາະ. ຂອງເຮົາມັນອັນນັ້ນ ເມື່ອກີ້ນີ້ ຫຼັງຈາກເຮົາມາລອງຍິງເບິ່ງ ເຮົາຕັ້ງໄວ້ 12 ເນາະ ມັນໄດ້ແຕ່ 11 ເທົ່ານັ້ນ. ຍິງອອກອັນນັດໜຶ່ງກໍໄດ້ແຕ່ 11 ເທົ່ານັ້ນ ບໍ່ໄດ້ ບໍ່ຮອດ 12 ຊ້ຳ. ໂອ້ຍ ງົງວ່ະ ນີ້ ໄດ້ແຕ່ 11 ເດີ ບໍ່ໄດ້ຖ່າຍຄລິບຊ້ຳ ບໍ່ໄດ້ຖ່າຍຕອນຕັ້ງກ້ອງເນາະ. ເອົານີ້ ເບິ່ງຫົວໜ້າເພິ່ນຍິງນີ້ກໍໄດ້ ມືສະໝັງເພິ່ນເຮັດແລ້ວນີ້ ຕັ້ງກ້ອງນີ້ ຂອງເຮົາຕັ້ງຮຽບຮ້ອຍເນາະ ກີ້ນີ້ເນາະ ບໍ່ໄດ້ຖ່າຍຕອນຕັ້ງຊ້ຳ. ເບິ່ງຫົວໜ້າເພິ່ນລອງ ຍ່າງເບິ່ງເປົ້າແລ້ວ ເພິ່ນຍິງລູກມອນເຕີເນາະ ຂອງເພິ່ນເນາະ. ຂອງເຮົາລະລູກຫົວໂດມທຳມະດາເນາະ ນ້ຳໜັກ 20 ເກນ. ຂອງເພິ່ນລູກມອນເຕີຈັກແມ່ນຈັກເກນວະ ບໍ່ໄດ້ເບິ່ງຂອງເພິ່ນ. ນີ້ MC ໂຕບາງເຮົາຣີວິວບາງຄລິບກ່ອນນີ້ເນາະ. ຂອງເຮົາ K2 ເນາະ ຂອງເຮົາບໍ່ແມ່ນ MC. ເປັນຈັ່ງໃດ? ໄປເບິ່ງກ່ອນ ດຽວເບິ່ງເປົ້າກ່ອນເດີ. ເປົ້າຂອງເຮົາລະເຮົາຕັ້ງ ຂອງເຮົາລະເຮົາຕັ້ງຮຽບຮ້ອຍແລ້ວເນາະ ເຂົ້າໂອເຄ ໄດ້ກຸ່ມແລ້ວ 30 ແມັດແລ້ວນີ້. ຂອງເຮົາຢູ່ເທິງເນາະ ຂອງເຮົາຢູ່ເທິງ ນີ້ຂອງຫົວໜ້າເພິ່ນກຳລັງຍິງນັດໜຶ່ງ. ເອົາ ເພິ່ນຍັງບໍ່ໂອເຄເພິ່ນວ່າ ເພິ່ນຊິເອົາອີກກ່ອນ. ໝູນໄດ້ໄໝ ໝູນໃສ່ໄດ້ໄໝ? ເອົາ ມັນເຂົ້າກາງເປະໆເລີຍໄດ໋ ໃຫ້ມັນຖືກວາງຈ້ຳນັ້ນໄດ໋. ໂອ້ຍ ລູກມອນເຕີເນາະ ລູກຂອງແທ້ ລູກເທບເລີຍ ລູກມອນເຕີ ດີກວ່າລູກເຮົາອີກໄດ໋. ແໜ້ນໂພດບໍ່? ເຮົາຊິວ່າພໍດີແມັກມັນ ເຮົາມັກແໜ້ນໆ ນັ້ນນະ ຢູ່ກັບພື້ນໜ້ອຍໜຶ່ງ. ໝູນຢູ່ບໍ່? ຍິງເບິ່ງມັນຊິຮູ້ດອກ. ເອົາ ມືສະໝັງເພິ່ນເຮັດແລ້ວບາດນີ້ ຕິດຕາມເບິ່ງນຳກັນ. ມັນອອກໜ້ອຍໜຶ່ງ ໝູນແລ້ວບໍ່ກ້ອງ? ຍິງອີກນັດໜຶ່ງກໍໄດ້. ເບິ່ງ ຊິເບິ່ງໃຫ້. ຂຶ້ນເທິງໜ້ອຍໜຶ່ງ. ຂຶ້ນເທິງຫວ່າງເມື່ອກີ້ນີ້ຫະ. ບໍ່ໄດ້ ເຂົ້າກາງເທິງເປົ້າພຸ້ນນະ. ມັນຂຶ້ນເທິງວົງກົມອີກ. ໂອ້ຍ ເອົາ ຮຽບຮ້ອຍເນາະພີ່ນ້ອງ ມາແລ້ວແຕ້ມໜຶ່ງ ມາແລ້ວແຕ້ມໜຶ່ງ ໝານໆ ມື້ນີ້ ແລັກ 24 ແຫວນເຮັດງານແລ້ວບັດນີ້ ເຂົາໃຫຍ່ເນາະ ເປົາໂລດບໍ່ພາດເນາະ ໃນຊຸມ ເຮົາຍິງຢູ່ໃນຊຸມນີ້ເນາະ ລົງກິນນ້ຳ ແລັກ 24 ແຫວນ ຕັດລົມນິ່ງຂະໜາດພີ່ນ້ອງເອີຍ. ຍິງສາມບາດຍັງບໍ່ພາດຈັກບາດເລີຍ. ເຂົາໃຫຍ່ ເຂົາໃຫຍ່ ຮຽບຮ້ອຍແລ້ວ. ໄລຍະ 20 ປາຍແມັດເນາະພີ່ນ້ອງ ບໍ່ຮອດ 30 ຊ້ຳ. ເຂົາໃຫຍ່ ຮຽບຮ້ອຍ ມາສອງໂຕເນາະ ໂຕໜຶ່ງບິນໄປຈັບຢູ່ເທິງຫົວນະ ໂອ້ ແນມຫາບໍ່ເຫັນ ແນມຫາຈົນເມື່ອຍ ນຶກວ່າມັນໄປ ກໍຫາບິນອອກມື້ໜຶ່ງນີ້ ໂອ້ ເສຍດາຍ ນີ້ ຈັບຢູ່ເທິງນີ້ນີ້ ເອົ້າ ຖ້າຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຕຳແໜ່ງເກົ່າພີ່ນ້ອງ 50 ປາຍແມັດ. ໂອ້ຍ ບໍ່ຖືກ. ໄດ້ສາມແຕ້ມເທົ່ານີ້ແຫຼະເນາະ ຊິອອກເມືອແລ້ວ ບັດນີ້ມັນຄ່ຳແລ້ວ. ໂຕຊຸດເສີມໂຕນີ້ກໍຖືວ່າໃຊ້ດີຢູ່ເນາະ ຖືວ່າຕັດລົມໂອເຄຢູ່ ຕັດລົມສະຖຽນດີ. ເຮົາຍິງສາມບາດ ບໍ່ພາດພໍບາດເນາະ ມີບາດໜຶ່ງ ບາດສີ່ມັນຢາກໄກແດ່ເນາະ ເຮົາກະບໍ່ຖືກ ມັນບໍ່ເຄີຍຍິງໄກເນາະ ປະມານ 50 ປາຍ 60 ນີ້ແຫຼະ ມັນກະພາດເນາະ ຍິງບໍ່ຖືກໂຕໜຶ່ງ. ໃນໄລຍະທີ່ເຮົາຕັ້ງກ້ອງນີ້ໄວ້ນີ້ຖືວ່າບໍ່ພາດເນາະ ນົກອັນນີ້ໂຕນ້ອຍໆຍັງຖືກນີ້. ເອົ້າ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ FC ເດີ. ຄ່ຳແລ້ວຊິເມືອກ່ອນບາດນີ້ ອອກເມືອຄັນເຫັນນົກນຳທາງກໍຈັ່ງຊິຍິງຖ່າຍໃຫ້ເບິ່ງ. ຄັນບໍ່ມີກໍຂໍລາ FC ໄປພຽງເທົ່ານີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ແດ່. ລາໄປກ່ອນບາດນີ້ ບາຍບາຍ ດຽວເຈີກັນຄລິບໜ້າເນາະ.